ສະບາຍດີເດີທຸກຄົນ ມາເຮັດແຈ່ວພັນປາແບບງ່າຍໆກິນກັນ. ມື້ນີ້ຈະເຮັດພັນປາ ຈະເປັນປາແບບນີ້ລະແຊບໆທຸກຄົນ ເນື້ອຈະອອກມັນໆ ແລ້ວກໍແຊບຫຼາຍ ກິນກັບຜັກຫຼາຍໆແບບນີ້ແຊບໆທຸກຄົນ. ມາເລີ່ມກັນເລີຍ ນາງຈະມາຕົ້ມນ້ຳມະຂາມ ໃສ່ນ້ຳມະຂາມໜຶ່ງຖ້ວຍ ໃສ່ນ້ຳທຳມະດາໜຶ່ງຖ້ວຍ ໃສ່ກະປິສອງບ່ວງ ໃສ່ນ້ຳປາແດກໜຶ່ງບ່ວງ ໃສ່ເກືອເຄິ່ງບ່ວງຊາ ໃສ່ນ້ຳປາສອງບ່ວງ ໃສ່ແປ້ງນົວໜຶ່ງບ່ວງ ໃສ່ນ້ຳຕານເຄິ່ງຖ້ວຍ ຫຼືວ່າຊີມເອົາເລີຍ ຜູ້ໃດມັກຫວານກໍໃສ່ຫຼາຍຕື່ມ ແລ້ວກໍຂ້ຽວໄປຈົນກວ່ານ້ຳຟົດ ແລ້ວກໍທຸກຢ່າງລະລາຍດີ. ໃນລະຫວ່າງທີ່ຖ້າກໍມາຕຳໝາກເຜັດກັບກະທຽມໃຫ້ແຫຼກໆດີ. ຫຼັງຈາກນັ້ນກໍມາເບິ່ງໝໍ້ ມອດໄຟໝໍ້ກ່ອນ ແລ້ວກໍຕັກໝາກເຜັດກັບກະທຽມທີ່ຕຳແລ້ວຫັ້ນລົງມາໃສ່ ຄົນທຸກຢ່າງໃຫ້ເຂົ້າກັນ ແລ້ວກໍຊີມເບິ່ງລົດຊາດ ບໍ່ພໍຫຍັງກໍຕື່ມເອົາ ແລ້ວກໍເປັນອັນແລ້ວ ແຈ່ວພັນປາຂອງຂ້ອຍງ່າຍໆເລີຍທຸກຄົນ. ຫຼັງຈາກນັ້ນກໍມາປີ້ງປາ ຫຼັງຈາກປາສຸກແລ້ວກໍເລີ່ມກິນກັນເລີຍ ມີຜັກກໍຫຼາຍຢ່າງເລີຍ ຜັກນາງເລີດ ຜັກກະຫຼ່ຳ ຜັກສະຫຼັດ ຜັກຫອມຕ່າງໆ ໝາກຖົ່ວ ຫົວສີໄຄ ເວົ້າມາລະຫຼາຍຢ່າງເລີຍ ຂາດບໍ່ໄດ້ກໍຄືເຂົ້າປຸ້ນ. ມາເດີທຸກຄົນ ແຊບໆນຳກັນ.